ສະບາຍດີບັນດາທ່ານທີ່ກຳລັງຕິດຕາມຮັບຊົມຊ່ອງ YouTube Channel ຄົນລາວ in USA. ມື້ນີ້ຂ້າພະເຈົ້າໄດ້ມີໂອກາດມາງານປາຣີທີ່ບ້ານທ່ານທອງດີ ບົວສີທອງເນາະ ຢູ່ຖະໜົນເຊີດ ນອກໆ ແຖວຟາມເນາະ. ມື້ນີ້ເພິ່ນວ່າເພິ່ນເຮັດບາສີສູ່ຂວັນໃນຊ່ວງໂອກາດປີໃໝ່ລາວທີ່ຜ່ານໄປ ແຕ່ກະຍັງມີບັນຍາກາດຢູ່ເນາະ. ຕອນນີ້ກຳລັງມາຮອດສະຖານທີ່ພີ່ນ້ອງເນາະ ກະຊິນຳພາບັນດາທ່ານເຂົ້າໄປຊົມຂ້າງໃນວ່າມີຜູ້ໃດມາແດ່. ມື້ນີ້ທ້ອງຟ້າອາກາດກະແຈ່ມໃສດີເນາະ ອາກາດດີມື້ນີ້. ອັນນີ້ແມ່ນເມືອງເຟຣສໂນ ລັດຄາລິຟໍເນຍເດີພີ່ນ້ອງເນາະ ຢູ່ນອກໆແຖວທົ່ງ. ອັນນີ້ກະເຂົ້າໄປເບິ່ງລາຍການທາງໃນເນາະ ວ່າມີໃຜມາແດ່. ເພິ່ນຈະເລີ່ມບາສີສູ່ຂວັນປະມານ 3 ໂມງພຸ້ນເນາະ. ບໍ່ໄດ້ມາ ມື້ນີ້ເປັນມື້ສຳຄັນໃນມື້ນີ້ ອັນນີ້ຈັບມືເພິ່ນເດ້ ຈັບ. Happy New Year, Happy New Year. ແຕ່ວ່າໝໍນັ້ນບໍ່ໄປນຳຂ້ອຍຈັກເທື່ອເດ້. ບໍ່ຕັດນີ້ບໍ? ບໍ່ ບັກມັນຕາຍ. ບັກນີ້ບໍ? ແຕ່ ອ້າຍຢູ່ ແຕ່ມັນບໍ່ເຄີຍໄປນຳຂ້ອຍຈັກເທື່ອ. ໄອ້ໂຕຈະຊຸມມາແມ່ ມັນມາສັ່ງຢູ່. ເອີຍ ມາແລ້ວ ມາແລ້ວ ຊິໄປຫາບັກເທບວ່າຊັ້ນ. ຫາຄືປະສາດ. ເອົ້າ ຕາຍກໍໄປຫາບັກເທບຕົວະ. ປ້າ ໂຕມັນຍິ້ມຂະໜາດ ຫາ ກໍຊິຕ້ອນນະ. ຜູ້ຖືເຫຼົ້າຢູ່ກໍຕ້ອນຮັບເພິ່ນ. ບໍ່ ນີ້ຄັນຕ້ອນຮັບແລ້ວມັນຍິ້ມມາຫາເຮົາຕະຫຼອດເດ້. ຄັນເຈົ້າຂອງເປັນຜູ້ເຮັດແຂວ ຈະຄ່ອຍເບິ່ງ. ນີ້ກໍຄົນກຳລັງມາເນາະ ພີ່ນ້ອງເນາະ. ຂອບໃຈ ຂອບໃຈ. ຢ່າຊິເວົ້າເລື່ອງເຮັດຖ່າຍສົດ ເດີ ບໍ່ໄດ້ໄປການເນາະ. ປ້າ ໂຕນີ້ ເຮີ້ຍ ຈຸ່ມເພຍ ໂຕໄປວິນ. ຈຸ່ມເພຍຄັກເດ້. ອັນລຸ້ນນະມາແຕ່ເມືອງລາວ. ເຮົາໄດ້ສູດ ໃຜກິນກໍວ່າ ເບິ່ງ ກິນແລ້ວບໍ່ຈຸ່ມເພຍ. ເຮີ້ຍ ຍິ້ມ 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 ຫາຍ ປີເບິ່ງແມ່ ປີເບິ່ງແມ່ ຍິ້ມ ຍິ້ມ ໂອ້ ຍິ້ມໄດ້ນະມັນ. ບໍ່ແມ່ນທຳມະດາ ມາສູ້ກວ່າເກົ່າແທ້ເດ້. ຍິ້ມງາມກວ່າເກົ່າອີກ ຍິ້ມງາມກວ່າເກົ່າອີກ. ແມ່ນ ບໍ່ຈະເວົ້າຫຼາຍເດ້ ປາກົດວ່າງາມກວ່າຂອງແທ້ພຸ້ນນະ. ທ່ານກຳລັງມາຮ່ວມລາຍການ ມິສເຕີ ຟອງ ໂອ້ຍ ເຟຣສໂນ. ອາຈານເລັກຕັງໄດ້ມາຢາມ. ສະບາຍດີປີໃໝ່ ຍັງໝາດໆຢູ່ເນາະ. ອາຈານເລັກຕັງມາຢາມເດີ. ມີ ເມຍຊິບໍ່ເວົ້ານຳ. ໂອ້ຍ ປີ ງາມຢູ່ບໍ່ ເຈົ້າກໍຄົນມັກງາມ ງາມຢູ່ ເນາະ. ຄັນຊິເວົ້ານະ ມັນເຮັດບໍ່ໃຫຍ່ ບໍ່ເຍີະ ບໍ່ຍາວ ງາມ ບໍ່ໃຊ່ວ່າງາມ. ບໍ່ເສຍໃຈຫຍັງ ບໍ່ເສຍໃຈວ່າ ມື້ນີ້ຜູກແຂນ ຜູກແຂນນະ ປິດທ້າຍປີໃໝ່ເນາະ. ມື້ສຸດທ້າຍຂອງປີໃໝ່ ສະເພາະວ່າຜູກແຂນ ຕ້ອນຮັບປີໃໝ່ ບໍ່ແມ່ນ ສົ່ງທ້າຍປີໃໝ່. ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແຕ່ວ່າກໍຍັງຈະສາມມື້ ໂອເຄ. ນີ້ຄົນເຮົານີ້ ເຂົາຈະອອກເບີລະ ໃຫ້ລ່ຳໃຫ້ລວຍ ເບິດອັນນີ້ ເຂົາຕັນເຮັດນີ້ນະ ຕັນເຮັດນີ້ນະ ງາມ ຍັງວ່າງາມ ເຈົ້າຂອງຢູ່. ສະບາຍດີ ສະບາຍດີ. ໂອ້ ມາຖ່າຍໃກ້ເດ້ ອາຈານເດ້. ງາມ ງາມຂະໜາດ. ຮະ ອັນນັ້ນສອງໂຕ ຫຼືວ່າ ບໍ່ແລ້ວ ບໍ່ແລ້ວ ເຂົ້າດອກກັບເຂົາ. ໂອ້ຍ ເບິ່ງສຸພັນ ຄົນເຮົາທຳຄົນມັນມາ. ມື້ນີ້ເປັນມື້ສັນວັນດີ ເພິ່ນມາທຳການບາສີສູ່ຂວັນຢູ່ທີ່ບ້ານທ່ານທອງດີ ບົວສີທອງເນາະ ເນື່ອງໃນງານປີໃໝ່ລາວຜ່ານໄປ ແຕ່ວ່າເພິ່ນມາຈັດມື້ນີ້ເນາະ. ຕອນນີ້ບັນຍາກາດຄົນກຳລັງຫຼັ່ງໄຫຼກັນມາເນາະ ຈັກໜ້ອຍກໍຊິມີບັນຍາກາດລຳວົງສາມັກຄີຕ່າງໆເນາະ. ອັນນີ້ກໍຫົວໜ້າວົງ. ເຮັດໃຫ້ມັນງາມໆ ໃຫ້ຄົນງາມກ່ອນຈະມີ ຈັກໜ້ອຍກໍວ່າ. ອັນນີ້ໄປຊົມຢູ່ຊ່ອງຢູທູບພຸ້ນເດີ. ສິ້ນສຸດ. ມື້ນີ້ກໍເລີກງາມຍາມດີ ທຸກກ້ຳສຸກຝ່າຍກໍໄດ້ປະກອບສ່ວນມາຊື່ໃນສະຖານທີ່ ຄົນເຈົ້ານີ້ຄືເປັນເມຍກັນ ຄົນເຈົ້າເມຍກັນ ເປັນສິລິມົງຄົນໃຫ້ແກ່ພີ່ນ້ອງປ້ອງປາຍຂອງເຮົາ ທີ່ໄດ້ເຊື້ອເຊີນ ຫຼືວ່າກ່າວຂານມາຮ່ວມໃນງານບຸນສົງການ ຫຼືວ່າບຸນປະເພນີລາວຂອງເຮົາ. ອັນດັບຕໍ່ໄປນີ້ ລາຍລະອຽດທຸກສິ່ງຢ່າງ ຂໍເຊີນເຈົ້າພາບ ຫຼືວ່າອ້າຍທອງດີຂອງເຮົາ ຊຶ່ງເປັນຜູ້ຊີ້ນຳ ຫຼືວ່າເປັນຜູ້ນຳພາ ເນາະ ໃນວາລະປີໃໝ່ ສະນັ້ນຈຶ່ງວ່າໄດ້ຈັດຂຶ້ນໃນມື້ນີ້ເປັນສັນວັນດີ. ຕໍ່ໄປນີ້ກໍແມ່ນຢາກຂໍເຊີນທຸກໆທ່ານເຂົ້າມານັ່ງໃນພະຂວັນ ເພາະເຮົາຊິໄດ້ເລີ່ມພິທີອຳລາວາສີແລ້ວເນາະ. ກໍຂໍເຊີນອ້າຍນ້ອງເຮົາທຸກໆທ່ານເຂົ້າມາຮ່ວມ ມານັ່ງລ້ອມພະຂວັນເນາະ ເພື່ອເຮົາຈະໄດ້ເປີດພະຂວັນເນາະ ຕາມປະເພນີຂອງພວກເຮົາ. ແລ້ວກໍຂໍເຊີນທຸກໆທ່ານເດີ ຂໍເຊີນ. ກ່ອນອື່ນແລ້ວກໍຍັງມີທ່ານສະໝອນ ຊຶ່ງເປັນຜູ້ ແລ້ວກໍຍັງແມ່ເຮືອນເຮົາ ເພິ່ນເປັນເຈົ້າພາບພະຂວັນເນາະ ຈັດແຈງທຸກສິ່ງທຸກຢ່າງ ກໍແມ່ນເພິ່ນເປັນຜູ້ຈັດແຈງ. ສະນັ້ນ ຂໍເຊີນເຂົ້າມານັ່ງໃນພະຂວັນເນາະ ຂໍເຊີນ ຂໍເຊີນເຈົ້າພາບທຸກໆທ່ານ ຂໍເຊີນເດີ ເຂົ້າມານັ່ງໃນພະຂວັນເຮົາກັນ ພ້ອມດ້ວຍບັນດາເຖົ້າແກ່ທຸກທ່ານ ອ້າຍນ້ອງເຮົາທຸກຄົນທີ່ເປັນແຂກມາຮ່ວມມື້ນີ້ ຂໍເຊີນເຂົ້າມາຮ່ວມກັນ. ຕອນນີ້ເພິ່ນກຳລັງຊິທຳພິທີບາສີສູ່ຂວັນເນາະ ບາສີສູ່ຂວັນ ທີ່ມານີ້ ແລ້ວກໍສົ່ງທ້າຍປີເກົ່າ ທີ່ວ່າ ຂໍເຊີນ ຂໍເຊີນເຂົ້າມາ ທ່ານບົວ ທ່ານເມັງ ເຈ້ຍ ຈັນທະລາ ພ້ອມດ້ວຍຄະນະວົງດົນຕີຫ້າດາວ ກໍໄຮໄຟເຮົາ ແລ້ວກໍທ່ານອະລຸນ ວົງພູທອນເນາະ ທ່ານບຸນລ້ຽງ ຂໍເຊີນ ຂໍເຊີນເຂົ້າມາ ຄະນະວົງດົນຕີໄຮໄຟເຮົາທຸກໆທ່ານ ຂໍເຊີນ. ເອົາ ຂໍເຊີນທຸກໆທ່ານທີ່ມາຮ່ວມໃນງານພິທີບາສີສູ່ຂວັນປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຊຶ່ງຈັດຂຶ້ນໂດຍເຈົ້າພາບ ໄດ້ແກ່ ອ້າຍທອງດີ ບົວສີທອງ ພ້ອມດ້ວຍຄະນະວົງດົນຕີໄຮໄຟ ຕົວແທນເມືອງເຟຣສໂນຂອງເຮົາ ພີ່ນ້ອງປ້ອງປາຍ. ຂະນະນີ້ໄດ້ເວລາອັນສົມມາພາຄວນ ຂໍເຊີນທຸກໆທ່ານເຂົ້າມາບາສີສູ່ຂວັນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ໃຫ້ເທ່ໆ ຍົກມືເທ່ໆ. ໄປ ໄປ ໄປ. ຫຼາຍກ້ຳຫຼາຍຝ່າຍ ເຮັດໃຫ້ງານນີ້ເກີດຂຶ້ນໄດ້ ກໍບໍ່ມີຫຍັງຫຼາຍ. ເອົາ ເຖົ້າແກ່ຍິງຊາຍ ກໍຖືວ່າຄັນບໍ່ໄດ້ຫົວຂາວນີ້ເປັນຜູ້ເຖົ້າແລ້ວນີ້ນະ. ເອົາ ໝໍພາມຢູ່ໃສລະ ໝໍພາມນະ ມາແລ້ວບໍ່ ໝໍພາມ? ໝໍພອນບໍ່? ອາພອນ ອາພອນຕົວະ ແມ່ນໃຜນີ້? ຢູ່ໃສລະໝໍພອນ? ເອົາ ເບິດແລ້ວບໍ່? ເອົາ ມີເທົ່ານີ້ເນາະ ກັນເທົ່ານີ້ ເອົາ ຕາມໃຈແມ່ເຈົ້າເຖີດລະ. ໂອ້ ບໍ່ແມ່ນຫວານີ້. ໝໍພອນມັນຖ່າຍຄລິບຢູ່ນີ້ ນັ້ນໝໍພອນ. ໂອ້ ໝໍພອນ ບໍ່ແມ່ນ ໂອ້ຍ ປີໜ້າມັນເປັນດັອກເຕີພອນພຸ້ນລະນະ. ເອົາໃຜຊິເປັນ ນັ້ນແຫຼະໝໍພອນຂອງແທ້. ເອົາເມັງເດ້. ເອົາເມັງຢູ່ໃສ? ຫົວໜ້າວົງດົນຕີໄຮໄຟເມືອງເຟຣສໂນ ຊຶ່ງ ໂອ້ຍ ອັນນີ້ກໍ ອັນນີ້ໝໍພອນນີ້ ເຫັນບໍ່? ນີ້ໝໍພອນໂຕແທ້. ຫຼາຍກຸ່ມຫຼາຍກ້ອນ ຫົວໜ້າໄຮໄຟຍັງຄາໃຫ້ເມຍຢູ່. ມີອັນເມຍເອົາເຫຼົ້າມາສົ່ງບໍ່ທັນ ວ່າ ຄັນກູບໍ່ໄດ້ແຕ່ງນີ້ ກູຊິປະມັນລະບັດນີ້ ເສຍດາຍໄດ້ເງິນແຕ່ງຕັ້ງສອງພຸ້ນນະ 200. ຫົວໜ້າວົງໄຮໄຟເພິ່ນໄປພຽງ ເຈົ້າພາບໃຫຍ່ ຄະນະວົງ ຄະນະໄຮໄຟ. ຫົວໜ້າປີ ຢ່າຟ້າວ ຂໍຕັ້ງອີກ ຂໍຕັ້ງອີກອັນໜຶ່ງແມ່. ໄຕ້ໄຟ ໄຕ້ໄຟ. ຂໍຕັ້ງອີກອັນໜຶ່ງ. ເພິ່ນວ່າເພິ່ນຊິສູດຂວັນໃຫ້ນ້ອງໃຫ້ນຸ່ງມາ ເຮັດໄດ້. ໂອ້ຍ ເຕັມຢູ່ນີ້ນະ ເບິ່ງມືກ້ອງ ຈັກເບິ່ງ ຍັງບໍ່ມີມືກ້ອງ ແກະນີ້ກໍມີ ແກະນີ້ກໍມີ ດີໆເດີ ເອົາ ດີໆເດີ ເອົາດີໆເດີ ມືກ້ອງເດີ ດຽວຊິໄດ້ເມືອລາວນຳ ຈັ່ງໃດຈະຊື້ເຮືອນປີນະ ວ່າໄຟໄໝ້ ໂອ້ ໝໍພອນ ໝໍພອນຢູ່ພີ້ ຍັງວ່າ ນີ້ ເອົາຄວາມສະຫງົບເນາະ ບັດນີ້ເນາະ. ກ່ອນອື່ນກໍຂໍເຄົາລົບຮັກແພງບັນດາທ່ານອາວຸໂສ ທ່ານຜູ້ມີກຽດ ອ້າຍເອື້ອຍນ້ອງທຸກທ່ານທີ່ມາຮ່ວມໃນງານມື້ນີ້. ມື້ນີ້ເປັນວັນສຳຄັນວັນໜຶ່ງ ຊຶ່ງພວກເຮົາໄດ້ມີໃຈເຫັນຮ່ວມສາມັກຄີກັນ ມີເຈົ້າພາບ ມີຄະນະວົງດົນຕີໄຮໄຟ ທ່ານເພ ຈັນທະລາດ ທ່ານບົວ ທ່ານທອຍ ທ່ານບຸນລ້ຽງ ທ່ານອະລຸນ ວົງພູທອນ ອີກຫຼາຍໆທ່ານ ເບິດທຸກຄົນນັ້ນແຫຼະ ເບິດທຸກຜູ້ທຸກຄົນເປັນເຈົ້າພາບນຳກັນ ໄດ້ພາກັນຈັດງານປີໃໝ່ນີ້ຂຶ້ນ ເພື່ອທຳລາວາສີ ເພື່ອໃຫ້ເປັນສິລິມົງຄົນແກ່ຄອບຄົວຂອງພວກເຮົາ. ດັ່ງນັ້ນຈຶ່ງວ່າ ຂ້າພະເຈົ້າເອງ ເພິ່ນກໍໄດ້ເຊື້ອເຊີນໃຫ້ມາເປັນໝໍພອນເນາະ ແຕ່ວ່າບໍ່ໄດ້ເຮັດດົນ ຈັກວ່າຊິເປັນຈັ່ງໃດລົງ ບໍ່ຈັກ. ທ່ານນັ້ນຈຶ່ງພາກັນຕັ້ງອົກຕັ້ງໃຈຟັງເດີ. ເຂັ້ນພະຂວັນກ່ອນ ໃຫ້ກັນຈັບມືເຂົາກ່ອນ. ສາທຸ ສາທຸ ສາທຸ. ອະນຸໂມທາມິ. ໂອ້ຍ ຫຼວງ ຊາວລາວໃນອາເມລິກາເນາະ ກໍບໍ່ລືມຮີດຄອງປະເພນີອັນດີງາມ. ມື້ນີ້ເຖິງປີໃໝ່ຊິຜ່ານໄປ ແຕ່ວ່າເພິ່ນກໍຍັງຫາໂອກາດເວລາມາທຳການບາຍສີສູ່ຂວັນ ເພື່ອເປັນສິລິມົງຄົນໃຫ້ແກ່ທຸກທ່ານເນາະ. ກາເມ ຮູເປ ທິລິສິຂາລະທະເຖ ຈັນທະລິເຄ ວິມາເນ ທິເປລະເທ ຈະກາເມ ຕະລຸວະນະກະຫະເນ ເຄຫະວາຕຸມລິເຂເຕ ພົມມາ ຈະຍັນຕຸ ເທວາ ສະລະທາລະວິສະເມ ຍັກຂະກັນທະພະນາຄາ ວິວັນຕາ ສັນຕິເກ ຍັງມຸນິວັດຈະນັງ ສາທະໂວ ເມ ສຸນັນຕຸ ທຳມະສາວະນະກາໂລ ອະຍະວະທັນຕາ ທຳມະສາວະນະກາໂລ ອະຍະວະທັນຕາ ທຳມະສາວະນະກາໂລ ອະຍະວະທັນຕາ. ສາທຸ ໂອກາສະ ລຸກຂາເທວະດາ ພົມມາເທວະດາ ມະເຫສະກະເທວະດາ ອາກາສະເທວະດາ ອັນວ່າເທບເທວະດາເຈົ້າທັງຫຼາຍ ປຸງຈິຍັງ ຍາໂຍ ໂອຕິສາ ທັງມວນທັງມວນ ອາລັກຂົງທີ່ ໄວ້ໃສ່ອີກ ແດນດິນ ພູເຂົາເຫຼົ່າປ່າໄມ້ ວັດວາອາຮາມ ເຄຫະສະຖານທີ່ນີ້ກໍດີ ຜູ້ຂ້າທຸກຄົນ ອາລາທະນາ ບໍ່ວ່າອັນເຊີນເຈົ້າມາຮ່ວມທຳລາວາສີໃຫ້ແກ່ຜູ້ຂ້າທັງຫຼາຍໃນກາລະບັດນີ້ແດ່ກໍຂ້າເທີ້ນ. ລາ ອ້າຍເພິ່ນລະສອງຕີນສອງມືເນາະ ມືສອງມືບໍ່ໄດ້ຂາດ. ອັນນັ້ນນະ ຍື່ນໃຫ້ໝໍພາມແລ້ວບໍ່ນະ ເຈົ້າ ເຫັນເລີຍຈັກບາດ ບໍ່ຕ້ອງສາດແມ່ ຟັງ. ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສັບພະສຸດທິພະວັນຕຸເຕ. ເອົາເມຍໃໝ່ເດີ ກໍແຊບເພິ່ນຢູ່ ກອກໜຶ່ງເດີ ກອກໜຶ່ງເດີ ກອກໜຶ່ງເດີ. ສີສີສິດທິພະພອນ ພະວະລາວິນວິເສດ ອະຕິເລກະເຕໂສ ໄຊຍະຕຸພະວັງ ໄຊຍະມັງຄະລະເຕ ອະເນກາສະວັດສະເນ ໄມຕີຈົ່ງມີແກ່ນາໂຄດມະນຸດສາກຸມພັນ ຄັນທະພະຍາກາ ເທພະລາສຸດານິນ ອິນພົມຍະມະລາຊາ ສຸນັກຂະຕາ ສຸມັງຄະລາ ອຸດຕະມະໂສ ອຸດຕະມາໂຍ ອຸດຕະມະດິດຖິ ເຂົ້າມາຢູ່ ເຊີນເອົາຂວັນໝູ່ເຈົ້າໃຫ້ມາເຂົ້າ ແມ່ນຢູ່ເຄງເອີຍ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ບໍ່ພາມາຜິດຢ່າງດຽວ ຄວນໄດ້ວ່າ ໃຫ້ເຈົ້າດູແລ ຜູກແຂນມື້ນີ້ນີ້ ຊິຜູກແຂນແຕ່ສາມຄົນເດີ ສີ່ ຍາຍໃຫຍ່ຂ້ອຍ ຍາຍທອງດີ ປີອາຍຸ ຍາຍແດງ ເອີ້ນຂວັນມາຈາກເມືອງລາວ ຫາກະມາ ຂວັນຫາກະມາວ່າຊັ້ນ ຊື້ພາສະປອດໃຫ້ເພິ່ນໄດ້ຂວັນນັ້ນນະ ຫາກະມາໄດ້ 2 ເດືອນ. ເອົາພິທີສາບາບພິທີສູ່ຂວັນຕາມຮີດຄອງປະເພນີ ຮີດ 12 ຄອງ 14 ກໍຜ່ານໄປເປັນທີ່ຮຽບຮ້ອຍແລ້ວ. ອັນດັບຕໍ່ໄປກໍເປັນການຜູກຂໍ້ຕໍ່ແຂນ ໃຫ້ອາຍຸໝັ້ນຂວັນຍືນ. ຜູກຫັ້ນຜູກຕັ້ງແຕ່ອັນນ່າ ອ້າຍທອງດີຂ້ອຍ ອ້າຍແດງ ອ້າຍປີ ອ້າຍລຸນ ເທົ່ານັ້ນລະເດີ ຂວັນຍັງຢູ່ພຸ້ນເດ້ ຜູກໃຫ້ຂວັນມາ ກໍຖືວ່າ ພວກອື່ນນັ້ນຜູກຂໍ້ ສີ່ຄົນນີ້ຜູກຂໍ້ ນີ້ ຄັນເວົ້າຊັ້ນກໍຜູກແຂນປີນີ້ເນາະ ກໍຜູກແຂນວ່າປີໃໝ່ເນາະ ບໍ່ແມ່ນຜູກແຂນວ່າໃຫ້ປີໃຫ້ລຸນ ບໍ່ໄດ້. ແຕ່ວ່າຍັງຢາກແປວ່າປີໃໝ່ກໍເປັນປີຂອງທຸກໆປີເນາະ ຂໍໃຫ້ທຸກໆຄົນເນາະ ແລ້ວກໍປີໃໝ່ ແລ້ວຂໍໃຫ້ມີຄວາມສຸກຄວາມຈະເລີນໄປເລື້ອຍໆໄປ ຊິໃຫ້ລຸນມີຄວາມສຸກໄປເລື້ອຍໆກໍແຮ່ງດີ ແຕ່ວ່າກໍຂໍໃຫ້ຄວາມສຸກເບິດທຸກຜູ້ທຸກຄົນ ໃຫ້ບໍ່ປີບໍ່ສັດຈະບານ. ສ່ຽວຂ້ອຍກໍບໍ່ເວົ້າດອກ ມາແລ້ວບໍ່ຄວນ 1,400 ອີກແລ້ວໄດ້ເສຍນະ ຄ່າປີ້ຍົນໃຫ້ຂວັນມາ. ໄດ້ຍິນວ່າ ນ້ອງນຸ່ງວ່າ ເປັນຫຍັງກໍຢ່າ ປີນີ້ກໍຂໍໃຫ້ໂຊກດີເບິດທຸກຜູ້ທຸກຄົນເນາະ ຜູກຂໍ້ ກັນ ຜູກຂໍ້ຕໍ່ແຂນ ນຶກຜົນ ແຕ່ວ່າໃຫ້ສະບາຍດີເບິດທຸກຄົນ ໂອເຄ ເພື່ອເປັນສິລິມົງຄຸນ ອັນນີ້ເປັນປະເພນີຂອງຊາວພຸດເຮົາທີ່ສືບທອດກັນມາ 224 ປີ ເອີ ລາວອອກຈາກບ້ານ ລາວຢາກໄປ ໃຫ້ສືບທອດກັນໄປເລື້ອຍໆ ກໍຖືວ່າມື້ນີ້ເລີກງາມຍາມດີ ອ້າຍໃຫຍ່ຂອງເຮົາຄືອ້າຍທອງດີ ບົວສີທອງ ພ້ອມດ້ວຍທີມງານຂອງອ້າຍຝ້າຍ ຈັດງານນີ້ຂຶ້ນມາ ເພື່ອປະກອບສ່ວນມ່ວນຊື່ນໃນງານຕ້ອນຮັບປີໃໝ່ສົ່ງທ້າຍປີເກົ່າ. ຂໍໃຫ້ທຸກໆທ່ານຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ. ເອົາ ຂະນະນີ້ ລາຍການຂອງເຮົາກໍຍັງສືບຜູກຂໍ້ຕໍ່ແຂນກັນໄປ ພິເສດສຸດກໍແມ່ນບັນດາພີ່ນ້ອງປ້ອງປາຍອ້າຍລຸງຂອງເຮົາ ຜູ້ຫຼັກຜູ້ໃຫຍ່ ໄດ້ສະຫຼະເວລາມາຮ່ວມໃນງານບາສີສູ່ຂວັນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ກໍຂໍຂອບໃຈນຳອ້າຍໃຫຍ່. ແມ່ຊິສິດນ້ຳມົນໃຫ້ເດີບັດເດີ. ໃຜຊິສິດນີ້? ເອົາແມ່ ເອົາແມ່ມາສິດນ້ຳມົນກັນ. ມາສິດນ້ຳມົນ. ນັ່ງ ນັ່ງ ນັ່ງກໍເດີ ນັ່ງກໍເດີ. ເຊີນນັ່ງ. ອັນນີ້ນັ່ງ ອັນນີ້ ເຮັດໃຫ້ໄດ້ຄົນໄຂ້ ຢ່າມີຟ້າໃໝ່ປີໃໝ່. ເອົາ ສິດນ້ຳມົນກັນ. ແມ່ມີໄຟດຳ ໄຟດຳ ໄຟດອນຕ່າງຄຳ ໄຟດຳຕ່າງແກ້ວ ມາຜູກຄໍແລະແຂນໃຫ້. ເອົາ ມີໄຟພະເຈົ້ານີ້ແຫຼະ. ສາທຸ ສາທຸ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ. ເອີ້ນຂວັນມາແຕ່ລາວ. ສັບພະພຸດທານັງ ອັກຂັນຕະໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸວັດ ະສັງ ສຸຈິຕັງ ສຸຂະໂນ ສຸຂະໂຫນຕຸ ຈະ ສຸເຍຕັງ ພົມມະຈາຣີສຸ ປະທັກຂິນັງ ກາຍະກຳມັງສຸ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ປະທັນທາເທ ປະທັກຂິເນ. ເອົາ ເອົາຖ້ວຍໄຂ່ນຳໂຕໃຫ້ແລ້ວເດີ ເດີ. ແຕ່ວ່າ ບັດນີ້ເຂົ້າມາມອບພາຂວັນເດ້ບັດນີ້ ຈັ່ງແລ້ວເດີ. ເອົາ ນ້ຳມົນ. ໂອ້ຍ ເດ ໂອ້ຍເນາະ ສາລະວັດມາແລ້ວ ສາລະວັດມາໃໝ່ ໃສ່ໃຈ ເອີຍ. ເຮົາບໍ່ໄດ້ມາພ້ອມເຈົ້າມື້ນີ້ ມາພ້ອມເຈົ້າມື້ນີ້ ທີ່ສຸດເຈົ້າ ແງ່ບໍ່ແດງບໍ່ກະນາ. ເຮົາບໍ່ໄດ້ຍັງບໍ່ເລີກເລີຍເນາະ ເຮົາບໍ່ໄດ້ທີ່ເຄີຍແຍ່ ສິນຫ້າ